ນະມັດສະການພໍ່ແມ່ຄູບາອາຈານ, ຈະເລີນພອນອອກຕົນຍາດໂຍມທີ່ເຂົ້າມາເບິ່ງເຂົ້າມາຊົມຄລິບນີ້. ອັນນີ້ກໍຈະເປັນ ເຮົາກຳລັງເດີນທາງໄປທີ່ກຸງຣາຊະຄຶ ເພື່ອທີ່ຈະໄປຊົມສະຖານທີ່ ຫຼື ໄປສະຖານທີ່ທີ່ອົງສຳມາສຳພຸດທະເຈົ້າເຄີຍອາໄສຢູ່ຫຼາຍແຫ່ງນະ ທີ່ເມືອງຣາຊະຄຶນີ້ກະ. ຕອນນີ້ກໍຄະນະສົງກໍກຳລັງຈະເດີນທາງ ພໍມາເຖິງເມືອງຣາຊະຄຶແລ້ວກໍພັກຜ່ອນທີ່ວັດໄທ ມີວັດໄທຢູ່ນະ. ແລ້ວກໍຕອນເຊົ້ານະ ຄະນະສົງກໍໄດ້ເດີນທາງຂຶ້ນໄປທີ່ຖ້ຳສັດຕະບັນຄູຫານະ. ນີ້ກໍ ມັນ ຖ້ຳສັດຕະບັນຄູຫາເປັນສະຖານທີ່ສັງຄາຍະນາພະທຳຄຳສອນຂອງອົງສຳມາສຳພຸດທະເຈົ້າ ຄັ້ງແລກເລີຍກໍວ່າໄດ້ ໂດຍພະມະຫາກັດສະປະ ໂດຍພະມະຫາກັດສະປະເປັນຜູ້ລວບລວມພະພິກຂຸສົງຜູ້ເປັນພະອະລະຫັນ 500 ຮູບ 500 ຮູບ ເພື່ອທີ່ຈະສັງຄາຍະນາພະທຳຄຳສອນຄັ້ງແລກນະ. ນີ້ກໍພະສົງກຳລັງຈະເດີນຂຶ້ນໄປ ເພື່ອຂຶ້ນໄປທາງນີ້ຈະເປັນທາງລັດນະ ເພາະວ່າທາງນີ້ນີ້ເປັນທາງລັດນະ. ຖ້າຂຶ້ນທາງນັ້ນກໍຈະມີບັນໄດທີ່ເຂົາເຈົ້າທຳເປັນຂັ້ນໆໆໆໃຫ້ຂຶ້ນໄປ. ອັນນີ້ຂຶ້ນທາງລັດ ຂຶ້ນທາງລັດກໍຈະລົງໄປທາງບັນໄດເນາະ ຂຶ້ນທາງລັດແລ້ວລົງທາງບັນໄດ ເພາະວ່າລົງໄປທາງນັ້ນແລ້ວກໍຈະໄດ້ເຈີ. ອັນນີ້ກໍຈະເປັນຖ້ຳສັດຕະບັນຄູຫາ. ໃນສະໄໝກ່ອນນີ້ຈະມີພະສົງຢູ່ໄດ້ເປັນ 500 ຮູບນະ ແຕ່ສະໄໝນີ້ກໍ 300 ຮູບກໍຍັງພໍມີບ່ອນນັ່ງໄດ້ຢູ່ນະ ແຕ່ສະໄໝກ່ອນອາດຊິກວ້າງ ຫຼື ກວ້າງກວ່ານີ້ ເພາະວ່າດຽວນີ້ມັນກະມີການເຈື່ອນ ມີການຫຍັງ ກະອາດຊິແຄບລົງນະ. ອັນນີ້ກະ 300 ຮູບກະພາກັນນັ່ງໄດ້ຢູ່ເນາະ ຂະໜາດເນາະ ກະພໍມີບ່ອນນັ່ງ ພໍນັ່ງໄດ້ຢູ່ ກະ 300 400 ກະໜ້າຈະມີບ່ອນນັ່ງນະ. ນີ້ຄື ຖ້ຳສັດຕະບັນຄູຫານະ. ນີ້ຂາກັບລົງມາກະເລີຍມາຖ່າຍຕົງທີ່ ບໍ່ຮູ້ອີ່ຫຍັງແຫຼະ ເຂົາເອີ້ນນ້ຳສັກສິດນະ ປະເທດອິນເດຍ ໃນເມືອງຣາຊະຄຶກະຈະມີນ້ຳສັກສິດ ກະບໍ່ຮູ້ວ່າມັນເປັນອັນນັ້ນອີ່ຫຍັງ ເພາະຄູບາກະບໍ່ໄດ້ໄປອ່ານ ຫຼື ໄປສຶກສາອີ່ຫຍັງມາກມາຍຕົງນີ້ນະ. ເປັນນ້ຳ ເຂົາເຈົ້າວ່າເປັນນ້ຳສັກສິດ ນ້ຳທີ່ອາບແລ້ວລະຫາຍພະຍາດໂລຄາ ອາບແລ້ວສົງແລ້ວຈະເຮັດໃຫ້ພະຍາດໂລຄາຫາຍໄປນະ. ກະຈະເປັນບ່ອນອາບທີ່ເປັນຊົນຊັ້ນ ກະແບ່ງຊົນຊັ້ນກັນນະ ຜູ້ມີວັນນະສູງ ຢ່າງນີ້ ເຊັ່ນ ວັນນະກະສັດ ພາມ ຫຼື ແພດສູດ ຢ່າງນີ້ກະຈະອາບຊັ້ນສູງ ຈະອາບຕົງທີ່ຊັ້ນສູງນະ. ຖ້າຊົນຊັ້ນຄົນຕ່ຳໆ ຄົນຂໍທານ ຫຼື ຄົນເທຂະຫຍະຢາກເຢື້ອ ຄົນຂັບລົດ ຄົນຫຍັງຕ່າງໆ ນີ້ກະຈະອາບຊັ້ນລ່າງນະ. ຕົງນີ້ກະຈະມີອອກຕົນຍາດໂຍມ ຫຼື ນັ້ນມາທ່ຽວມາຊົມຫຼາຍນະ ໃນນີ້ ເພາະວ່າຈະເປັນຄວາມເຊື່ອຂອງທາງສາສະໜາຮິນດູເຂົາເຈົ້ານະ. ນີ້ຈະແມ່ນ ຈະມີສານຮິນດູຢູ່ຫຼາຍບ່ອນນະ. ຄົນຂາຍຂອງຂາຍຕົວກໍນະ. ຖ້າເຮົາໄປເບິ່ງແລ້ວກະ ໂອ້ຍ ບໍ່ເປັນຕາສົງຕາອາບແຫຼະ ເພາະວ່ານ້ຳມັນອາບຈາກຂ້າງລ່າງ ນ້ຳທີ່ໝູ່ອາບແລ້ວຂ້າງບົນຫັ້ນນະ. ເຂົາກໍຈະອາບ ສົງອາບທີ່ ຜູ້ທີ່ອາບຢູ່ຂ້າງບົນກໍຄັກຢູ່ດອກນະ ເພາະວ່າມັນໄດ້ອາບນ້ຳທີ່ນັ້ນນະ ຈະເປັນນ້ຳແຫຼ່ງ ເປັນນ້ຳຮ້ອນນະ ນ້ຳຮ້ອນ ນ້ຳຮ້ອນ ນ້ຳອຸ່ນ. ເຂົາເຈົ້າວ່າອາບແລ້ວ ແລ້ວກໍຈະເຮັດໃຫ້ຫາຍໂລຄາພະຍາດຕ່າງໆ ຄືຄວາມເຊື່ອຂອງເຂົາເຈົ້າແຫຼະນະ. ແຕ່ກໍສາສະໜາພຸດເຮົາກໍບໍ່ໄດ້ສອນດັ່ງນັ້ນນະ. ໂລຄາພະຍາດ ຫຼືວ່າຄວາມເຈັບໄຂ້ໄດ້ປ່ວຍ ຫຼືຄວາມຂີ້ດຽດຈັງໄລນີ້ ກໍຈະບໍ່ໄດ້ລ້າງສົງໄດ້ດ້ວຍນ້ຳນະ ຫຼືວ່າສົງສະໜານໄດ້ດ້ວຍນ້ຳ ຈະອອກ ຈະເຮັດໃຫ້ຕົວເອງນີ້ບໍລິສຸດນະ. ການບໍລິສຸດ ຫຼືວ່າການອອກຈາກສິ່ງເຫຼົ່ານັ້ນ ກໍຄືການປະພຶດປະຕິບັດດ້ວຍກາຍດ້ວຍນີ້. ຄືຕົງນີ້ນີ້ຄືຈະເປັນບ່ອນທີ່ຄົນຊັ້ນຕ່ຳ ຫຼືຄົນຈັນທານ ຫຼືຄົນຜູ້ທີ່ມີວັນນະຕ່ຳໆ ກໍຈະມາອາບຢູ່ຕົງນີ້ແຫຼະ. ນີ້ຄືບ່ອນສອງຜົວເມຍເຂົາເຈົ້າອາບ ບ່ອນເຂົາເຈົ້າຢູ່ນີ້ນະ. ນີ້ລົງມານີ້ກໍມີຄົນມາທ່ຽວມາຊົມ ມາສັກກາລະບູຊາ ຫຼືວ່າມາອັນນັ້ນໃຫ້ຫຼາຍນະ ສາສະໜາຂອງສາສະໜາຮິນດູນະຫຼາຍ ເພາະວ່າຄວາມເຊື່ອຂອງເຂົາເຈົ້າກໍຍັງຖື ຢູ່ທາງປະເທດອິນເດຍນີ້ ເຂົາເຈົ້າຍັງຖືຮິນດູນີ້ເປັນສ່ວນຫຼາຍນະ. ສາສະໜາພຸດເຮົາກໍບໍ່ຄ່ອຍຊິມີ ບໍ່ຄ່ອຍຊິມີແລ້ວນະ. ກໍພວກນັກຮຽນພວກອີ່ຫຍັງເຂົາເຈົ້າມາເພື່ອໄດ້ສຶກສາ ເພື່ອສຶກສາສາສະໜາຂອງເຂົາເຈົ້າລະນະ. ເຂົາເຈົ້າໄດ້ມາສຶກສາສາສະໜາຂອງເຂົາເຈົ້ານະ. ມີພວກນັກຮຽນພວກຫຍັງ ເຂົາເຈົ້າກໍຫຼັ່ງໄຫຼກັນມານະ. ໝໍນ້ອຍໆນີ້ກໍມາຂໍທານ ມາຂໍເຮົາຢູ່ ແຕ່ເຮົາກໍບໍ່ໄດ້ໃຫ້ເພິ່ນ ເຮົາບໍ່ມີ. ນີ້ກໍຈະພວກຂໍທານກໍຫຼາຍ ນີ້ ຈະມີພວກຂໍທານ ກໍເຂົາຂໍຢ່າງນີ້ເລີຍນະ. ຢູ່ອິນເດຍເຂົາເຈົ້າຂໍແບບນີ້. ຕອນນີ້ກໍກຳລັງຈະເດີນລົງໄປ ລັດລົງໄປຈາກນີ້ແລ້ວກໍໄປວັດເວລຸວັນນະ ໄປວັດເວລຸວັນມະຫາວິຫານນັ້ນແຫຼະ. ແຕ່ຄລິບນີ້ນີ້ ອາດຕະມາພາບ ຫຼືວ່າຄູບາໄດ້ເຮັດທີຫຼັງຂອງຄລິບຕອນໄປວັດເວລຸວັນມະຫາວິຫານ. ຖ້າລົງໄປຈາກນີ້ ໃນສະຖານທີ່ນີ້ກໍເປັນສະຖານທີ່ທີ່ໃນເມື່ອກ່ອນນີ້ ກໍຈະພະສົງຈະມາອາບນ້ຳຕົງນີ້ຫຼາຍນະ.